ຕ້ອງໄປໝໍ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາມາຢູ່ປ່າເນາະ, ເພາະວ່າຊີວິດປະຈຳວັນຂອງຂ້ອຍກໍຢູ່ປ່າຕະຫຼອດຢູ່ແລ້ວເນາະ. ຄືເຮົາມາຊອກອົ່ນທຸກຄົນ, ມາຂຸດອົ່ນເນາະ, ງ່າຍໆ ຄືບໍ່ແມ່ນເອົາຂຸດຫັ້ນແຫຼະ, ເຮົາມີວິທີເອົາຂອງມັນເນາະ. ດຽວຊິ ຄັນວ່າເຫັນຮູມັນແລ້ວຊິບອກເນາະ. ມາເລີຍທຸກຄົນ. ໂອ້ ປາ ກະປອງຂຶ້ນໄປ. ເຫັນຮອຍໂຕຟານທຸກຄົນ, ມີໂຕຟານ. ອັນນີ້ຈຸດທີ່ເຮົາຢູ່ນີ້ມັນຈະເປັນປ່າແກ່ເນາະ, ເພາະສະນັ້ນມັນຊິບໍ່ມີໂຕອົ່ນດອກ. ຄັນວ່າມັນມີອັນ ກໍໄຜ່ມີຫຍັງບໍ່ ມັນເຖິງຈະມີເນາະ. ເຮົາຊິອອກເລາະລັດທາງໄປເນາະ, ຊິອອກໄປບົນເຂົາພຸ້ນທຸກຄົນ, ນຳມາ. ໂຕຟານເນາະ, ໂຕຟານ ຫຼືວ່າໂຕເກ້ງມັນຜ່ານນີ້ທຸກຄົນ. ອັນນີ້ຮອຍມັນ, ອັນນີ້ຮອຍມັນ, ອັນນີ້ຮອຍມັນໝົດ. ຄືທຸກຄົນ ຕອນນີ້ເຮົາກຳລັງຂຸດອົ່ນເນາະ. ເມື່ອກີ້ແບບເຮົາຄິດວ່າຊິຕໍ່ມັນອອກມາ ແຕ່ວ່າມັນບໍ່ອອກມາ, ຄິດວ່າຊິຕໍ່ມັນກໍເລີຍບໍ່ໄດ້ຖ່າຍເນາະ. ນີ້ ຂີ້ມັນ ຂີ້ໂຕອົ່ນ. ຮູມັນໂຄດກວ້າງເນາະ, ໜ້າຈະໃຫຍ່ເນາະ. ຕິດຕາມຍາວໆເລີຍທຸກຄົນ. ຕາກ້ອງຊູມເຂົ້າໄປເບິ່ງ. ໂອ້ ໂອ້ ຄ່ອນຂ້າງເລິກທີດຽວທຸກຄົນ. ຕອນນີ້ເຮົາຊິໃຊ້ແຜນອື່ນ ຊິໃຊ້ າຊິຕໍ່ເອົາລົງໄປນັ້ນ. ຕາກ້ອງເຮົາ ນີ້ຄືວິທີການຕໍ່ອ້ນທຸກຄົນ. ເຂົາຊິຂຸດເອົາມັນບໍ່ໄດ້ດອກ ມັນເລິກ. ທຸກຄົນ ເບິ່ງຕາກ້ອງ. ນີ້ທຸກຄົນ ເຮົາຊິເຮັດແບບນີ້ ແລ້ວກະເຮົາຊິເຮັດຫັ້ນນະ. ນີ້ເຮົາຊິເຮັດແບບນີ້ ເພາະວ່າດຽວມັນຊິຄິດວ່າໂຕອື່ນເນາະ ໂຕອື່ນມັນຊິມາເຂົ້າຮູມັນ ວ່າໂຕອື່ນ ໂຕຜູ້ ຫຼືວ່າໂຕແມ່ເນາະ ມັນຊິມາຫາມັນ ມັນກໍເລີຍວ່າຊິອອກມາທຸກຄົນ ລອງເບິ່ງ. ແລ້ວກໍເຮົາກໍຈະໃຊ້ປືນຍິງເອົາເນາະທຸກຄົນ ເຮົາມີປືນ ແຕ່ວ່າບໍ່ໄດ້ຖ່າຍອອກເດີ. ຕາຍແລ້ວ ຕາກ້ອງ. ສຸດຍອດ ສຸດຍອດ ເບິ່ງ ນີ້ ຍິງໃສ່ຫົວນີ້ທຸກຄົນ ແຕ່ວ່າເຮົາເຊັດເລືອດມັນອອກເນາະ ເອົາຂີ້ຝຸ່ນ ເອົາຂີ້ນີ້ທາ ທາ ທາ ຈະນີ້ ຄັນເຮົາບໍ່ທາ ບໍ່ເຮັດແບບນີ້ນີ້ ມັນຈະຕິດເຫຼືອງພ້ອມບາດເລີຍທຸກຄົນ. ໂອ້ ນີ້ ແລ້ວກໍເວລາຍິງເຮົາກໍບໍ່ໄດ້ຖ່າຍເນາະ. ໃຫຍ່ເລີຍຈັກ ໂອ້ ສຸດຍອດ ສຸດຍອດ ເບິ່ງ ນີ້ ຍິງໃສ່ຫົວນີ້ທຸກຄົນ ແຕ່ວ່າເຮົາເຊັດເລືອດມັນອອກເນາະ ເອົາຂີ້ຝຸ່ນ ເອົາຂີ້ນີ້ທາ ທາ ທາ ຈະນີ້ ຄັນເຮົາບໍ່ທາ ບໍ່ເຮັດແບບນີ້ນີ້ ມັນຈະຕິດເຫຼືອງພ້ອມບາດເລີຍທຸກຄົນ. ໂອ້ ນີ້ ແລ້ວກໍເວລາຍິງເຮົາກໍບໍ່ໄດ້ຖ່າຍເນາະ. ໃຫຍ່ເລີຍຈັກ ໂອ້ ນີ້ເນາະ ໂອ້ ເບິ່ງ ບໍ່ຕ້ອງໄປໝໍ ອາໂລ ໂຄດໃຫຍ່ ນີ້ ປະມານ 2-3 ໂລທຸກຄົນ ບໍ່ເຫັນເລືອດ. ໂອ້ ສຸດຍອດ ຂອງຈິງ ຂອງຈິງ. ນີ້ທຸກຄົນ ໂອ້ ໃຫຍ່ອີ່ຫຼີ ໃຫຍ່ອີ່ຫຼີ ໝົດມືເລີຍ ຖ້າມັນ ໂອ້ ນີ້ເນາະ ປະມານ 2 ໂລປາຍນີ້ແຫຼະ. ໂອ້ ກວ່າຊິໄດ້ກິນ ຕາກ້ອງ. ໂອ້ ຄືຫຼາຍໆຄົນຊິສົງໄສວ່າຄືບໍ່ໃຫ້ເຫັນຕອນເອົາເນາະ. ເຮົາຕ້ອງບອກເລີຍວ່າຜູ້ໃດເຮັດຢູທູບນີ້ໜ້າຈະເຂົ້າໃຈດີໂຕນີ້ເນາະ ກົດໂຕນີ້ເນາະ. ມັນເວລາເຫັນເລືອດ ຫຼືວ່າເວລາໃຊ້ຄວາມຮຸນແຮງແມ່ນຫຍັງ ຢູທູບເຂົາຈັບແບບເອໄອຂອງຢູທູບເນາະ ມັນຈະຈັບແບບອັດຕະໂນມັດເລີຍເນາະ ມັນຈະຕິດເຫຼືອງນະທຸກຄົນ. ນີ້ຕາກ້ອງລອງຊົມໜ້ອຍໜຶ່ງເບິ່ງດູ ໜ້ອຍດຽວເນາະ. ນີ້ ໂອ້ ໂອ້ ໂຄດໃຫຍ່. ນີ້ ຂອງແທ້ ຂອງແທ້ ຂອງແທ້ທຸກຄົນ. ນີ້ນະ ໂອ້ ໝົດມື້ມື້ນີ້ນະ ຖືວ່າໂຊກດີເນາະ ສອງຄົນ ໝົດມື້ເລີຍ. ນີ້ ກວ່າຊິໄດ້ກິນ ຖືວ່າ ທີ່ບອກໄປຫຼາຍໆຄລິບເນາະ ຄືເຮົາເອົາກິນນີ້ ເອົາພໍກິນຊື່ໆ ເຮົາເປັນ ເຮົາບໍ່ຫາແບບນີ້ກໍບໍ່ໄດ້ກິນເນາະ. ເຮົາຫວັງວ່າທຸກຄົນເຂົ້າໃຈກັນ. ນີ້ ຕອນນີ້ເຮົາຊິອອກໄປນອກກັນມາ ຂຸດ ເບິ່ງຕີນ ເບິ່ງເທົ້າ ເບິ່ງເທົ້າ ເປື້ອນໄປໝົດເລີຍ. ແຕ່ກໍໂຊກດີເນາະ ເຮົາໄດ້ໂຕນີ້ມາ ເອົາໄປເຮັດແມ່ນຫຍັງກິນເນາະ. ດຽວໜ້າຈະໄດ້ເຫັນອີກຄລິບໜຶ່ງ ເຮົາຊິຖ່າຍເບິ່ງ ເທື່ອກໍຊິຍ່າງກິນ ບໍ່ເຄີຍຍ່າງກິນເນາະ ຫຼືວ່າເຂົາເອີ້ນວ່າ ໂຕອົ້ນຫັນເນາະ ຄ້າຍໆຄືໝູຫັນນັ້ນແຫຼະ ແຕ່ວ່າອົ້ນຫັນ. ລໍໃຫ້ສາວຄູຊິມາຢ້ຽມເນາະ ແຕ່ບໍ່ຮູ້ວ່າຊິມາມື້ໃດເນາະ ໜ້າຈະມາວັນສຸກເນາະ. ສາວຄູໜ້າຈະມາວັນສຸກ ແລ້ວກໍເຮົາຈະ ດຽວມື້ໃດວ່າງໆ ເຮົາຈະພາສາວຄູໄປຍ່າງໝູອົ້ນຫັນກິນເນາະ. ອົ້ນຫັນກໍຄືຄ້າຍກັບໝູຫັນນັ້ນແຫຼະທຸກຄົນ. ນີ້ໜ້າຕາມັນຈະເປັນແບບໃດ ຂໍໃຫ້ທຸກຄົນຕິດຕາມຍາວໆ. ຕອນນີ້ກໍ ໂອ້ຍ ຊິໃສ່ຖົງຢາງເນາະ. ຖົງຢາງກັບໄປທຸກຄົນ. ນີ້ ປະມານ 2-3 ໂລມີຢູ່ ແຕ່ບໍ່ແນ່ໃຈຄືກັນ. ນີ້ ຫາງມັນໂຄດໃຫຍ່. ນີ້ ເຕັມຖົງຢາງເລີຍ. ຕອນນີ້ຕ້ອງຫາແມ່ນຫຍັງ ຫາຢ່າງອື່ນໄປ ກັບໄປນຳເນາະ. ຕອນນີ້ເປື້ອນໝົດ. ອູ້ ໄປທຸກຄົນ. ນີ້ແຫຼະ ທີ່ທີ່ເຮົາຂຸດ. ໂອເຄທຸກຄົນ ສຳລັບຄລິບນີ້ກະຊິມີປະມານນີ້ເນາະ. ຕອນນີ້ເຮົາຕ້ອງເດີນທາງກັບບ້ານ. ຕອນນີ້ປະມານ 6 ໂມງແລງແລ້ວເນາະ 6 ໂມງກວ່າ 6 ໂມງເຄິ່ງແລ້ວ ຕ້ອງກັບເນາະ ເພາະວ່າໄຟລົດຈັກຂອງເຮົາບໍ່ມີໄຟຕາ ຕ້ອງກັບໄປອອກເສັ້ນທາງຫຼວງກ່ອນຕາເວັນຈະຕົກດິນ. ນີ້ ອາຫານຂອງເຮົາຊິເຮັດກິນມື້ໃດບໍ່ຮູ້ເນາະ ແຕ່ວ່າເຮົາຈະເອົາໄປປະໄວ້ກ່ອນ. ໂອເຄ ຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍທຸກຄົນ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນເນາະ. ສະບາຍດີ.